ຜົນຜະລິດຂອງຊາວບ້ານນັ້ນກໍຄື ຊ້ອມຊ່າງນີ້ຫາເຫົາບໍ່? ອັນນັ້ນເດ້ຊະ. ເອົາ ເຈົ້າມີເມຍສອງບໍ່? ອ້າວ ບັດໄປຫາຢູ່ຫາກິນນີ້ຊະ ໄປນຳກັນນັ້ນແຫຼະ. ນອນກໍນອນນຳກັນບໍ່ ສອງອ້າຍນ້ອງ? ບໍ່ ບໍ່ ນອນຄົນລະຫ້ອງ. ແມ່ນ. ຜົວເວົ້າແນວໃດທຳອິດ ຈັ່ງບອກໃຫ້ເມຍໄປແຕ່ງໃຫ້? ຢາກໄດ້ເມຍສອງຊີ້ຫວາ? ເອື້ອຍລາວກໍແພງຢູ່ບໍ່? ແພງເຈົ້າຢູ່ບໍ່? ແພງ ແພງເນາະ. ໃຈພະເວດສັນດອນແທ້ໆໄດ໋ເນາະ. ແລ້ວກະເມຍຜູ້ທີສອງເພິ່ນນີ້ກໍໃຈດີພີ່ນ້ອງເອີຍເນາະ ໃຈດີ. ນີ້ ອັນນີ້ຄືແຮງເຕັກເລີຍ ພະເອກເລີຍ ຂຸນຊ້າງຂຸນແຜນຢູ່ນຳນີ້. ໂອ້ ຍອດ ລົງໄດ້ສະບາຍເລີຍພີ່ນ້ອງເອີຍ. ລົດໃຫຍ່ກໍສາມາດລົງໄດ້ນີ້ ເໝາະຂະໜາດແກ່ການມາພັກຜ່ອນ. ຈັບກ້ອງໂຕະ ຈັບໄປທີ່ໂຕະ ຈັບຖ່າຍໄປນຳ. ພາມາເບິ່ງ ແກ້ງອາລອງ ໂອ້ ທາງດ້ານລຸ່ມຄັກອີ່ຫຼີພີ່ນ້ອງເອີຍ. ເອົາ ພາມາເບິ່ງບັນຍາກາດສົດໆຮ້ອນໆນຳກັນ. ມາ ເອົາ ຕອນນີ້ເດີນທາງມາຮອດຂົວໃໝ່ແກ້ງອາລອງພີ່ນ້ອງເນາະ, ຂົວໃໝ່ບ້ານອາລອງນີ້ແຫຼະ ຢູ່ທາງດ້ານລຸ່ມ. ເມື່ອກີ້ນີ້ເຮົາເດີນທາງມາແຕ່ທາງດ້ານເທິງພຸ້ນແຫຼະ. ອັນນີ້ຄືຂົວໃໝ່ເລີຍ ຫຼືວ່າເປັນຂົວປູນນີ້ເນາະ, ເປັນຂົວປູນທີ່ສ້າງຫາກະແລ້ວ ສ້າງໃໝ່ໆເລີຍພີ່ນ້ອງເນາະ. ຫາກະເສັດສິ້ນເປັນທີ່ຮຽບຮ້ອຍເນາະ, ເປີດໃຊ້ເປັນຢ່າງເປັນທາງການລຽບຮ້ອຍແລ້ວເດ້ພີ່ນ້ອງເອີຍ. ນີ້ ທອດຍາວຖືວ່າໄກເຕີບເນາະ, ຄວາມຍາວເຮົາຍັງບໍ່ໄດ້ຮູ້ເທື່ອວ່າຄວາມຍາວຂອງຂົວທີ່ສ້າງຂຶ້ນມາໃໝ່ນີ້ ຫຼືວ່າຂົວປູນນີ້ ທອດຍາວເທົ່າໃດເນາະ. ໜ້າຈະປະມານ 100 ປາຍເນາະ, 100 ປາຍກວ່າແມັດໄດ້ພີ່ນ້ອງເອີຍ. ກະເຂດນີ້ກໍເປັນເຂດໜຶ່ງ ຫຼືເປັນຈຸດແລນມາກອີກຈຸດໜຶ່ງເລີຍ ທີ່ສາມາດມານັ່ງ ເອົາລົດລົງມາໄດ້ເນາະພີ່ນ້ອງເນາະ, ເອົາລົດລົງມານັ່ງຫຼິ້ນ ມາແຄມປິງ ມາກິນປູກິນປາເນາະ, ຊື້ປາມາປີ້ງ ແກງໜໍ່ໄມ້ ຕຳບັກຫຸ່ງ ຄົບຊຸດເນາະ. ເອົາລົດຂີ່ລົງມາແຕ່ເທິງພຸ້ນແຫຼະ, ຂີ່ກາຍຂົວແລ້ວກໍໂຄ້ງລົງມາຈອດຈຶກຢູ່ລະຫວ່າງນີ້ກໍໄດ້ເນາະ. ອັນນີ້ຄືລະຫວ່າງເສັ້ນທາງການເດີນທາງ ຫຼືວ່າເຮົາຈະມາແຕ່ທາງດ້ານເທິງເນາະ ລົງໄປພັກ ນີ້ມັນຈະມີຈຸດພັກຢູ່ທາງດ້ານພຸ້ນກໍມີເນາະ, ມີຮົ່ມໄມ້ເພິ່ນດຸດບຸກເບີກລຽບຮ້ອຍ. ແລະທາງນີ້ກໍຈະເປັນວັງເນາະ, ວັງຂອງສາຍນ້ຳ. ຢູ່ທາງດ້ານເທິງກໍເປັນຮົ່ມໄຮ່ ບ່ອນທີ່ບ່າວຕຸກເຄີຍໄປຫຼິ້ນແຕ່ກ່ອນ ຫຼືວ່າຊາວບ້ານເນາະ ນັກທ່ອງທ່ຽວສາມາດເດີນທາງໄປນັ່ງແຄມປິງຢູ່ນັ້ນກໍໄດ້. ມີຫຼາຍຈຸດແຫຼ່ງທ່ອງທ່ຽວແລ້ວທ່ານຜູ້ຊົມ. ແລະທາງດ້ານເທິງພຸ້ນເນາະ ຢາກຖ່າຍຮູບພາບ ຫຼືວ່າຢາກທ່ຽວຊົມຂົວໄມ້ແກ້ງອາລອງ ທີ່ປີນີ້ຍັງມີຢູ່ ກໍສາມາດຂຶ້ນໄປເບິ່ງໄດ້ ໄປຊົມໄດ້ ໄປທ່ຽວໄດ້ເນາະ, ຖ່າຍຮູບເກັບເອົາບັນຍາກາດ. ແລ້ວກໍຖ້າໃຜຢາກເບິ່ງວິຖີຊີວິດ ກໍເຂົ້າໄປທາງບ້ານອາລອງ ທາງໃນບ້ານພຸ້ນ ເຮົາກໍຈະໄດ້ສຳຜັດກັບບັນຍາກາດ ວິຖີຊີວິດ ການຕ່ຳຫູກທໍຜ້າ ລວມເຖິງການຕຳເຂົ້າຕຳນ້ຳເນາະ, ສາມາດເດີນທາງເຂົ້າໄປທ່ຽວໄປຊົມໄດ້. ອັນນີ້ຄືຄລິບໃນລະຫວ່າງເສັ້ນທາງການເດີນທາງ ເກັບເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານ. ຈຸດປະສົງຂອງການເດີນທາງມື້ນີ້ເນາະ ບ່າວຕຸກຈະເດີນທາງມຸ່ງໜ້າສູ່ບ້ານຕະຫຼິງ ເປັນໝູ່ບ້ານທີ່ຕິດຈອດກັບເຂດແດນລະຫວ່າງເມືອງພີນເນາະ, ເມືອງພີນ ແຂວງສະຫວັນນະເຂດຄືກັນ. ອັນນີ້ກໍເມືອງນອງຄືກັນພີ່ນ້ອງເນາະ, ແຕ່ວ່າເປັນເຂດບ້ານຕໍ່ບ້ານ ຫຼືວ່າດິນເມືອງຕໍ່ເມືອງ. ມື້ນີ້ບ່າວຕຸກຈະໄດ້ພາທ່ານຜູ້ຊົມເດີນທາງສູ່ໝູ່ບ້ານໃນຊົນນະບົດ ຫຼືວ່າໝູ່ບ້ານກາງຫຸບເຂົາ ທີ່ບ່າວຕຸກບໍ່ໄດ້ເດີນທາງໄປຕັ້ງແຕ່ໜ້າຈະປະມານປີກວ່າໆແລ້ວທ່ານຜູ້ຊົມເນາະ. ມື້ນີ້ຈະເອົາຮູບພາບບັນຍາກາດເສັ້ນທາງການເດີນທາງມື້ນີ້ມາຝາກມາຕ້ອນທ່ານຜູ້ຊົມ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງໄປພ້ອມໆກັນເລີຍ. ທ່ານຜູ້ຊົມເດີນທາງມາຕາມເສັ້ນທາງໂຮຈິມິນເນາະ ຜ່ານຂົວແກ້ງອາລ່ອງ ຫຼືວ່າຂົວໃໝ່ ທີ່ເປັນຂົວປູນ ກະໄດ້ມາສຳຜັດກັບທຳມະຊາດໃນລະຫວ່າງເສັ້ນທາງການເດີນທາງເຢືອນໝູ່ບ້ານຕະລິງ ເປັນຄັ້ງແລກໃນຮອບ 1 ປີ ພີ່ນ້ອງເນາະ. ກະຈະໄດ້ພົບກັບສາຍພູທຳມະຊາດທີ່ສວຍງາມໃນລະຫວ່າງເສັ້ນທາງການເດີນທາງ ກະຈະພົບກັບນີ້ແຫຼະ ຜົນຜະລິດຂອງຊາວບ້ານ ນັ້ນກະຄືການປູກມັນສຳປະຫຼັງນີ້ເນາະ ຕາມທ້ອງໄຮ່ປາຍນາ ຕາມຫົວໄຮ່ປາຍນາທີ່ເຂົາເຈົ້າເຄີຍເຮັດໄຮ່ແຕ່ກ່ອນ ໃນເມື່ອກ່ອນປູກແຕ່ເຂົ້າ ມາເຖິງປັດຈຸບັນນີ້ ເຂົາເຈົ້າກະໄດ້ລິເລີ່ມການປູກມັນຕົ້ນ ພີ່ນ້ອງເນາະ ການປູກມັນຕົ້ນເພື່ອສົ່ງຂາຍກາຍເປັນສິນຄ້າ ໃຫ້ຊາວບ້ານນີ້ມີຢູ່ມີກິນ ພີ່ນ້ອງ. ນີ້ທາງຟາກນີ້ກະຈະເປັນໄຮ່ທີ່ເຂົາເຈົ້າເລີ່ມຖາງ ຫຼືວ່າເລີ່ມຈະປູກເຂົ້າເນາະ ບາງທີອາດຈະປູກມັນນຳ. ນີ້ຊາວບ້ານເອົາລົດໄຖມາໄດ໋ ເຮົາມາເບິ່ງຫົວເນາະ ລົດຈອດຢູ່ນີ້. ມື້ນີ້ມາກັບໂກ້ ມື້ນີ້ເນາະ ຫຼານຊາຍ. ສະບາຍດີເດີໂກ້ ສະບາຍດີ. ມື້ນີ້ເອົາໂກ້ມາພ້ອມ ຫາເຊົ່າຮົ່ມເດີ ຫາລີຢູ່ຮົ່ມ ໂກ້ເພິ່ນວ່າບໍ່ໄປນຳ. ນີ້ພີ່ນ້ອງ ເບິ່ງຫົວຂອງເຂົາເຈົ້ານີ້ເນາະ ນີ້ຖືວ່າແໜ້ນໜາຖາວອນ ລັກສະນະແບບວ່າເປັນຫົວທີ່ວ່າສັດນ້ອຍສັດໃຫຍ່ບໍ່ສາມາດເດີນທາງ ຫຼືວ່າລິລອດເຂົ້າໄປໄດ້ ເພາະວ່າເຂົາເຈົ້າຂຸດຖີ່ໆກັນເລີຍ. ມັນຕ່າງຈາກຫົວທີ່ເຂົາເຈົ້າເຮັດທົ່ວໄປ ຫຼືວ່າບ່າວຕຸກເຮັດ. ນີ້ເຂົາເຈົ້າເອົາລົດໄຖມາພີ່ນ້ອງ ເອົາລົດໄຖມາຈອດໄວ້ນີ້ ໄຮ່ເຂົາເຈົ້າຈະຢູ່ນີ້. ນີ້ ໂອ້ ຄັກເນາະ. ນີ້ສັງເກດຈາກການເຮັດຮົ້ວຂອງຊາວບ້ານເພິ່ນນີ້ ມີແຕ່ໜູພີ່ນ້ອງເອີຍ ມີແຕ່ໜູແລ້ວກໍແມງໄມ້ທີ່ສາມາດລີລອດເຂົ້າມາໄດ້. ເຂົາເຈົ້າເອົາໄມ້ຈາກນີ້ກໍຄືນີ້ແຫຼະ ເອົາມາຈາກການຖາງປ່າ ຫຼືວ່າຖາງໄຮ່ນີ້ເນາະ ແລ້ວກໍພາກັນເອົາຕັດເນາະ ຕັດແລ້ວກໍຈະເອົາມາໃສ່ເຮັດເປັນຫຼັກຮົ້ວອ້ອມທົ່ວນັ້ນເລີຍພີ່ນ້ອງ. ຄວາມກວ້າງຂອງໄຮ່ເບິ່ງເອົາພີ່ນ້ອງເນາະ ຮອດປູ້ເລີຍ ເຮົາບໍ່ຮູ້ວ່າຈັກເຈົ້າ ຫຼືວ່າເຈົ້າດຽວເນາະ. ອັນນີ້ເປັນພື້ນແຜ່ນດິນທີ່ອຸດົມສົມບູນ. ຈັກໜ້ອຍຕົ້ນເຂົ້ານີ້ກໍຂຶ້ນ ນີ້ເຂົາເຈົ້າປູກເຂົ້າພ້ອມ ແລ້ວກໍປູກມັນນຳ. ນີ້ເຂົ້ານີ້ກຳລັງຂຶ້ນ ກົກເຂົ້າກຳລັງນ້ອຍໆ ນີ້ເນາະ ນີ້ກຳລັງນ້ອຍໆເລີຍເຂົ້ານີ້ເນາະ. ຈັກໜ້ອຍມັນຊິງາມພີ່ນ້ອງເອີຍ ເພາະວ່າຝົນກຳລັງຕົກດີຊ່ວງນີ້ເນາະ. ນີ້ເຂົາເຈົ້າ ທີ່ພັກເຂົາເຈົ້າຈະຢູ່ຈຸດນີ້ ຈຸດນີ້ຈະເປັນຈຸດພັກ ທີ່ພັກຂອງຊາວບ້ານ. ໂອ້ ເອົາລົດໄຖເຂົ້າມາພີ້ເລີຍເນາະ ທັງລົດໄຖລົດຈັກ. ສະບາຍດີ ວັນຊວນ. ອໍ ໂຕ ພາກັນມາເຮັດວຽກບໍ່? ພາກັນມາເຮັດວຽກເດີພີ່ນ້ອງເນາະ ນີ້ເນາະ. ກິນເຫຼົ້າເດ້. ໂອ້ ກິນເຫຼົ້າອີກ ມາທ່ຽງກິນເຫຼົ້າອີກ. ໂອ້ ຂອບໃຈຫຼາຍໆ ເຈັບຄໍ ກິນບໍ່ໄດ້ຫຼາຍມື້ແລ້ວ. ໄປໃສ? ເດີພີ່ນ້ອງເນາະ ນີ້ພີ່ນ້ອງ ຖືວ່າມາຈັກຄົນນີ້ ມາເຮັດອັນໄຮ່ນີ້? ມາສັກໄຮ່ ມັນບໍ່ ໄຮ່ບໍ່ສົມບູນນະ. ຝົນບໍ່ຕົກ ເວລາພັກລະມາເນາະ. ບໍ່ແມ່ນເນາະ ເອົາແຮງກັນຫຼາຍໆຄົນເນາະ. ບັກນີ້ແຕ່ຮ້ອນແຕ່ເລັກ ມາກິນເຫຼົ້າເນາະ ຫຼາຍພັກພວກມາຊ່ອຍ ບໍ່ແມ່ນເອົາແຮງ. ບໍ່ແມ່ນເອົາແຮງເນາະ. ອັນນີ້ແມ່ນລູກຫຼານໝົດບໍ່? ນີ້ອ້າຍ ນີ້ລູກເຮົາສອງ. ໂອ້ ລູກໃພ້ເມຍ ລູກເມຍ ມັນມີລູກ ຄົບຫຼາຍເນາະ. ເອົ້າ ນີ້ກໍກິນຫຼາຍຈົນເມົາເນາະ. ກິນຫຼາຍຈົນເມົາ. ນີ້ພີ່ນ້ອງເນາະ ນີ້ຫຼາຍໆຄົນນີ້ພີ່ນ້ອງເນາະ ນີ້ທັງລູກໃພ້ເພິ່ນກໍມາພ້ອມເນາະ. ລູກຊາຍສອງ ມີລູກໃພ້ພ້ອມ. ອັນນີ້ມາເສຍຫຍ້າໄຮ່ແມ່ນບໍ່? ມີເສຍຫຍ້າໄຮ່ເນາະ. ນີ້ແລ້ວກໍທັງເມຍເພິ່ນພ້ອມເນາະ ຫຼືວ່າເອື້ອຍເນາະ. ນີ້ພາກັນມາເສຍຫຍ້າໄຮ່ ບັນຍາກາດດີເດ້. ຫຍ້າໄຮ່ເພິ່ນນີ້ເດ້ເນາະ ເສຍຫຼາຍຄົນ ອັນນີ້ເປັນຕາມ່ວນຢູ່ດອກເນາະ. ມ່ວນຄັກຢູ່ເນາະ. ຄັກຫຼາຍພີ່ນ້ອງເອີຍ ລົມກໍພັດເຢັນສະບາຍເລີຍ. ອັນນີ້ອັນມາເສຍຫຍ້າ ປູກເຂົ້າແລ້ວ ປູກແລ້ວເລີຍແມ່ນບໍ່? ສັກໄຮ່. ໂອ້ ມາສັກ ຍັງສັກຢູ່ເນາະ. ໂດຍ. ນີ້ພີ່ນ້ອງເອີຍ ຍັງສັກໄຮ່ຢູ່ເດ້ພີ່ນ້ອງເອີຍ. ອັນນີ້ຊ້ອມຊ່າງນີ້ ຫາເຫົາບໍ່? ຫາເຫົາ ຫາເຫົາພີ່ນ້ອງເອີຍ. ນີ້ ຜູ້ ເຂົາເຈົ້າຍັງສັກຢູ່ເດ້ພີ່ນ້ອງເອີຍ ແຕ່ວ່າເຮົາຍັງບໍ່ທັນເຂົ້າໄປເທື່ອເນາະ ນີ້ເນາະ ເພາະວ່າເຂົ້າເພິ່ນນີ້ຍັງນ້ອຍຢູ່ເນາະ ເຮົາບໍ່ສາມາດເຂົ້າໄປ ຢ້ານໄປຢຽບເຂົ້າຢຽບນ້ຳເພິ່ນ. ແຕ່ວ່າຈຸດທີ່ເຂົາເຈົ້າປູກນີ້ຈະຢູ່ທາງດ້ານພຸ້ນ ທາງດ້ານລຸ່ມພຸ້ນນີ້ເນາະ ແຕ່ທາງເທິງນີ້ກໍປູກແລ້ວເນາະ ແຕ່ວ່າທາງເທິງທາງລຸ່ມນີ້ຍັງບໍ່ທັນປູກນີ້. ເຂົາເຈົ້າຈະມີບ່ອນດິນແຕ່ລະບ່ອນ ແຕ່ລະບ່ອນຂອງ ເປັນຈຸດຂອງເຂົາເຈົ້າ ເພື່ອເຂົາເຈົ້າຈະໄດ້ກິນເຂົ້າກິນນ້ຳພີ່ນ້ອງເນາະ. ເລີ່ມຕົ້ນຫຼາຍບ່ອນຈາກການຖາງຈາກຫຍັງຕ່າງໆເນາະ ຖືວ່າບໍ່ທຳມະດາເດ້ ຖືວ່າແຕ່ລະບ່ອນແຕ່ລະທີ່. ນີ້ພີ່ນ້ອງ ອັນນີ້ຄືເຂົ້າທີ່ເຂົາເຈົ້າເອົາມາເນາະ ເຂົ້າທີ່ເຂົາເຈົ້າເອົາມາປູກ ມາປູກເນາະ ຫຼືວ່າເປັນເຂົ້າແນວທີ່ເຂົາເຈົ້າຟັດຮຽບຮ້ອຍເນາະ ຟັດແລ້ວກໍມາປູກນີ້ ກໍຈະມີ ພວກໝາກແຕງໝາກເຕົ້າ ພີ່ນ້ອງເອີຍ ມີໝາກແຕງໝາກເຕົ້າທີ່ເຂົາເຈົ້າປູກນີ້ເນາະ ແລ້ວກໍລວມເຖິງທັງເຂົ້າທັງນ້ຳ ນີ້ເຂົາເຈົ້າຈະປູກຫ່າງໆ ຫ່າງໆກັນໄປ. ໂອ້ ຖ້າປູກຢາງພາລາບໍ່ ຫຼືວ່າເຮົາປູກຢ່າງອື່ນ ຕົວຢ່າງວ່າເປັນອີ່ຫຍັງເນາະ ທີ່ມັນກຳລັງມາແຮງຕົວນີ້ເນາະ ທຸລຽນເນາະ ຫຼືວ່າທຸລຽນ ແລະລວມເຖິງອີ່ຫຍັງອີກເນາະ ລວມເຖິງກາເຟ ພີ່ນ້ອງເອີຍ ກາເຟບໍ່ເນາະ ຫຼືວ່າທຸລຽນບໍ່ ເຮົາປູກໃສ່ນີ້ ໂອ້ ໂຄດງາມເລີຍ ຫຼືວ່າຢາງພາລາ ພີ່ນ້ອງເອີຍ. ເອົ້າ ອັນນີ້ຄືຮູບພາບໃນລະຫວ່າງເສັ້ນທາງການເດີນທາງ ເກັບເອົາບັນຍາກາດມາຝາກມາຕ້ອນທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ. ດຽວບ່າວຕຸກຈະໄດ້ເດີນທາງກ່ອນເນາະ ເພາະວ່າເສັ້ນທາງການເດີນທາງຂອງບ່າວຕຸກມື້ນີ້ຍັງອີກຍາວໄກ ກໍຄືພຸ້ນແຫຼະ ຈຸດມຸ່ງໝາຍປາຍທາງຄືບ້ານຕາລິງ ທ່ານຜູ້ຊົມ. ຈຸດນີ້ເປັນຈຸດແວະ ຈຸດທີສອງຂອງບ່າວຕຸກເນາະ ເພາະວ່າຈຸດທຳອິດມີຄົນຂີ້ເຫຼົ້າ ພີ່ນ້ອງເອີຍ ເວົ້າບໍ່ເຂົ້າໜ້າເຂົ້າຫຼັງ ບ່າວຕຸກເລີຍເດີນທາງອອກມາ. ອັນນີ້ເປັນຈຸດທີສອງເນາະ ມາເບິ່ງວິຖີຊີວິດຂອງເຂົາເຈົ້າໃນເຂດນີ້. ອັນນີ້ຊິແມ່ນຢາງບົງ ພີ່ນ້ອງເນາະ ເປັນຢາງບົງທີ່ບ່າວຕຸກເຄີຍໄປຖ່າຍຄລິບອີ່ຫຍັງຕ່າງໆນີ້. ອັນນີ້ມັນປົ່ງໃໝ່ ກໍຄືເຂົາເຈົ້າຕັດແລ້ວເຂົາເຈົ້າຈະຈົ່ງໄວ້ ເປັນຈຸກເປັນຈຸກ ເປັນດອນເປັນດອນເນາະ. ອັນນີ້ແມ່ນເຂົາເຈົ້າຈະປູກມັນນຳເນາະ ປູກມັນສຳປະຫຼັງເຕັມເລີຍໄດ໋ນີ້ໄດ໋ເນາະ. ທຳມະຊາດນີ້ສວຍງາມ ເຂດນີ້ເພິ່ນມາເຮັດໄຮ່ຊະອີກ ນີ້ ເພິ່ນຈະເຮັດໄຮ່ແລ້ວກໍຈະປູກເຂົ້າ ພີ່ນ້ອງເນາະ. ປູກເຂົ້າປູກນ້ຳນີ້ ຊາວບ້ານນີ້ສ່ວນຫຼາຍຈະບໍ່ຄ່ອຍເຫັນ ເຂົາເຈົ້າຈະອອກມາຢູ່ໄຮ່ຢູ່ສວນໝົດ ພີ່ນ້ອງເນາະ ເພາະວ່າຍາມນີ້ແມ່ນລະດູການປູກເຂົ້າ ພີ່ນ້ອງເອີຍ. ສະບາຍດີ. ໂອ້ ມາຢູ່ແຕ່ໄຮ່ແຕ່ສວນໝົດເນາະ ຄ່ຳພຸ້ນແຫຼະເນາະ ເຂົ້າເຮືອນເຂົ້າຊານເນາະ. ອັນນີ້ກໍເປັນຄອບຄົວໜຶ່ງບໍ່? ບໍ່ໄດ້ລະວານຄົນບໍ່? ເອົາລະວານມາສັກໄຮ່ສັກສວນ ແລ້ວໝົດແລ້ວບໍ່? ຍັງ. ອັນນີ້ເສຍຫຍ້າໄປນຳ ແລ້ວປູກເຂົ້າໄປນຳບໍ່? ໂດຍ. ກິນເຂົ້າທ່ຽງແລ້ວບໍ່ນີ້? ກິນແລ້ວ. ນີ້ແຫຼະ ອາຫານບໍ່? ໃຊ່ ອາຫານ ອາຫານທຳມະຊາດ ນີ້ຄືອາຫານທຳມະຊາດ ກໍຄືຜັກ ພີ່ນ້ອງເນາະ ຫາຕາມປ່າຕາມດົງນີ້ແຫຼະ ຕາມໄຮ່ຕາມສວນ ແລ້ວກໍມາຕົ້ມເນາະ. ເຈົ້າ ເຈົ້າ. ຕົ້ມແລ້ວກໍກິນໄປ. ນີ້ພີ່ນ້ອງ ແບບສະບາຍໆ. ອັນນີ້ເຈົ້າດຽວໝົດເລີຍບໍ່ນີ້? ແມ່ນ. ໂອ້ ອັນນີ້ແມ່ນໄຮ່ເຈົ້າເນາະ? ໂດຍ. ໂອ້ ໄຮ່ນີ້ເປັນທາງເປັນຂອງເຈົ້າເລີຍແມ່ນບໍ່ນີ້? ຖືວ່າຖ້າເຈົ້າຈັບຈອງລຽບຮ້ອຍເນາະ ຫຼືວ່າເຮົາຖາງປີນີ້ສ່ຳນີ້ ແລ້ວປີໜ້າໄປເຮັດບ່ອນອື່ນບໍ່? ບໍ່ ດິນເຮົາເລີຍ. ໂອ້ ເປັນດິນເຈົ້າເລີຍເນາະ. ໂອ້ ນີ້ພີ່ນ້ອງ ນີ້ເປັນດິນຂອງພະເຈົ້າເລີຍໄດ໋ນີ້. ອັນນີ້ດິນນີ້ຂຶ້ນກັບບ້ານໃດດິນນີ້? ບ້ານສະວຶ. ສະວຶບໍ່? ແມ່ນ. ໂອ້ ຫຼັງນັ້ນເດ້ ບ່ອນກວ້າງໆນັ້ນເດ້ ສະວຶຄືກັນບໍ່? ຄືກັນ. ໂອ້ ສົມພໍບໍ່ເຄີຍເຫັນເນາະ ຄັນອາລ່ອງນີ້ເຄີຍເຫັນຢູ່ ຄຸ້ນໆຢູ່. ແຕ່ນີ້ໄປສະວຶໄກບໍ່? ບໍ່ໄດ້ໄກປານໃດ. ໃກ້ຊິຮອດແລ້ວບໍ່? ໃກ້ຊິຮອດ ປະມານ 2 ຫຼັກ. ໂອ້ ປະມານ 2 ຫຼັກຮອດສະວຶເນາະ. ໂອ້ ສະແດງວ່າຖ້າເຈົ້ານີ້ຍັງປູກເຂົ້າຢູ່ນີ້ເນາະ. ແມ່ນ. ຂ້ອຍຄິດວ່າແລ້ວແລ້ວເນາະ ປູກເຂົ້າຍັງເນາະ ເພາະວ່າຝົນບໍ່ຕົກແມ່ນບໍ່? ມັນຕົກດີຢູ່ບໍ່ທາງນີ້? ບໍ່ ບໍ່ມີຝົນ. ໂອ້ ບໍ່ຄ່ອຍມີຝົນເລີຍພີ່ນ້ອງເອີຍ. ຖືວ່າປູກເຂົ້ານີ້ຍັງບໍ່ທັນແລ້ວເທື່ອນີ້ເນາະ ແລະມາປູກອີກພີ່ນ້ອງເອີຍ. ໂອ້ ນີ້ ຖືວ່າມີແນວຢູ່ແນວກິນກໍເອົາອອກມາກິນຢູ່ພີ້ໝົດເລີຍເນາະ. ອັນນີ້ຊາວບ້ານສະວຶພີ່ນ້ອງເນາະ ເມືອງນອງ ແຂວງສະຫວັນນະເຂດເຮົານີ້ແຫຼະ. ເພິ່ນອອກມາເຮັດໄຮ່ເຮັດສວນພຸ້ນແຫຼະ ຄ່ຳໆພຸ້ນແຫຼະ ປະມານ 5 ໂມງພຸ້ນແຫຼະ ຈັ່ງໄດ້ເມືອເນາະ. ຊ່ຳນັ້ນ. ຂີ່ລົດໄຖມາບໍ່ ຫຼືວ່າຍ່າງມານີ້? ລົດໄຖ. ໂອ້ ເອົາລົດໄຖເນາະ ຍ່າງບໍ່ໄຫວເອີຍເນາະ. ອັນນີ້ຄອບຄົວດຽວກັນໝົດເລີຍບໍ່ ຫຼືວ່າ ແມ່ນ ພີ່ນ້ອງແດ່? ຄອບຄົວໝົດເລີຍ. ຄອບຄົວໝົດເລີຍ. ອັນນີ້ໄດ້ສາໃຜນີ້? ລູກຄອບຄົວ. ຮະ? ຄອບຄົວ. ຄອບຄົວ. ອັນນັ້ນໄດ້ສາ? ຄອບຄົວ. ອ້າວ ເຈົ້າມີເມຍສອງບໍ່? ອ້າວ ເຈົ້ານີ້ເຮັດແນວໃດ ໄປເຈີຄົນມີເມຍສອງອີກພີ່ນ້ອງ. ອໍ ໂຕ ມາ ສະບາຍດີບັນຊວນ. ຄັກເນາະ ໜ້າຕາຄືໆກັນນີ້ ບໍ່ແມ່ນສອງອ້າຍນ້ອງບໍ່? ບໍ່ແມ່ນ. ບໍ່ແມ່ນ ເອົາຄົນລະບ້ານບໍ່? ຄົນລະບ້ານ. ປ້າເນາະ ຄັກເນາະ. ເອົາຄົນລະປີບໍ່? ບໍ່. ເອົາປີດຽວເລີຍ? ຄົນລະປີ. ຄົນລະປີ. ອັນນີ້ຢູ່ບ້ານໃດນີ້ ຜູ້ນີ້? ບ້ານເຮົາເອງ. ບ້ານເຈົ້າເອງ. ອັນນັ້ນເດ້? ບ້ານອັນນັ້ນພຸ້ນ ບ້ານຕັນຕີບ. ໂອ້ ໂອ້ຍ ຕັນຕີບ. ໂອ້ຍ ຕັນຕີບ. ໂອ້ ແຖວໂອ້ຍ ຕັນຕີບ. ອັນນີ້ເດ້ສະ ລູກ ລູກຜູ້ໃດນີ້? ລູກເມຍໃດ? ເມຍຕົວນີ້ແຫຼະ. ລູກເມຍນີ້. ອັນນັ້ນເດ້? ບໍ່ມີ. ອັນນັ້ນ ອັນນີ້ບໍ່ມີເມຍ ບໍ່ມີລູກ. ບໍ່ມີ ມີລູກຕາຍ. ໂອ້ ລູກເສຍ. ໂອ້ ໂອ້ ຖືວ່າຜູ້ນີ້ລະເມຍກົກບໍ່ຜູ້ນີ້? ເມຍກົກ ໂອ້ຍ ຕັນຕີບນີ້. ໂອ້ ອັນນີ້ລະເມຍຜູ້ທີສອງເນາະ. ໂອ້ ເມຍຜູ້ທີໜຶ່ງ ເມຍຜູ້ທີສອງ. ໂອ້ ເຈົ້ານີ້ສະເໜ່ແຮງໜ້ອຍເນາະ ມີເມຍສອງຄົນນີ້. ເອົາເມຍແລກນີ້ວ່າ ຂໍອະນຸຍາດ ບໍ່ແມ່ນລະລິລະລວງ ກະເທີນໄດ້ຖາມແລ້ວ ບໍ່ເຄີຍເຈີຈັກເທື່ອ. ຂ້ອຍລະຄິດວ່າພີ່ນ້ອງ ບໍ່ແມ່ນເນາະ. ເອົາເມຍຜູ້ທີໜຶ່ງໄດ້ຈັກປີ ເຈົ້າຈັ່ງເອົາເມຍຜູ້ທີສອງຕໍ່? ຈັກປີເອົາເມຍຜູ້ທີໜຶ່ງ ຢູ່ນຳກັນ? ເລື່ອງນີ້ ບໍ່? ໄດ້ປະມານ 7 ປີ. ໂອ້ 7 ປີແລ້ວຈັ່ງໄດ້ເອົາເມຍຜູ້ທີສອງ. ບໍ່ແມ່ນເມຍຜູ້ທີສອງນີ້ໄດ້ເອົາໄດ້ຈັກປີລະ? 5-6 ປີ. ໂອ້ 5-6 ປີແລ້ວພີ່ນ້ອງເນາະ. ໂອ້ ຖືວ່າດົນເຕີບໄດ້ 5-6 ປີເນາະ 10 ປາຍປີແລ້ວເນາະ ເອົາກັນເນາະ ຢູ່ກິນນຳກັນເນາະ. ແມ່ນ. ປ້າ ບໍ່ທຳມະດາພີ່ນ້ອງເອີຍ ພາກັນເຮັດໄຮ່ເຮັດສວນອີກ ສາມັກຄີຄືພະລັງເພິ່ນວ່າ. ຢູ່ນຳກັນພີ່ນ້ອງເອີຍ. ເຈົ້າມີເທັກນິກແນວໃດໃຫ້ເຂົາເຈົ້າຢູ່ນຳກັນໄດ້? ບອກຂ້ອຍແດ່ນະ. ບໍ່ມີຫຍັງນະ. ບໍ່ມີຫຍັງບໍ່? ຢູ່ແບບອ້າຍແບບພີ່ແບບນ້ອງນີ້ແຫຼະເນາະ. ຮັກແພງກັນເນາະ. ບັດໄປຫາຢູ່ຫາກິນນີ້ ໄປນຳກັນນັ້ນແຫຼະ. ໄປນຳກັນ. ທັງສອງຜົວເມຍເລີຍເນາະ. ໂອ້ ຄັກເນາະເຈົ້າເນາະ. ປ້າ ໂຕຂຸນຊ້າງຂຸນແຜນຢູ່ນີ້ໝົດເລີຍພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍ ຖືວ່າໄດ້ປະສົບການ ໄດ້ຄວາມຮູ້ໃໝ່ພີ່ນ້ອງເອີຍ. ເດີນທາງມາມື້ນີ້ບໍ່ໄດ້ສູນເປົ່າ. ໃຫ້ເງິນຈັກໜ້ອຍ. ນີ້ພີ່ນ້ອງເອີຍ ໄດ້ເມຍສອງເດີພີ່ນ້ອງເດີ ນີ້ເດີ ຢູ່ບ້ານສະວື. ຊື່ຫຍັງກໍອ້າຍ? ຊື່ຫຍັງເຈົ້າ? ທອງດານ. ທອງດານ. ນີ້ພີ່ນ້ອງ ຊື່ທອງດານພີ່ນ້ອງເນາະ ສອງຄົນເລີຍ. ນີ້ມາຢູ່ ອັນນີ້ກໍຢູ່ບ້ານດຽວ ອັນນັ້ນຢູ່ຄົນລະບ້ານ. ໂອ້ຍ ຕັນຕິພຸ້ນພີ່ນ້ອງເນາະ ມາເອົາ ມາສ້າງຄອບຄົວຢູ່ນີ້ ສອງຜົວ ສອງ ເມຍສອງຄົນ ແລ້ວກໍເຈົ້າພ້ອມເນາະ ພາກັນຖາງແລ້ວນີ້ເນາະ. ຈ້າງເຂົາ. ຈ້າງເຂົານຳບໍ່? ບັດ ຈ້າງເຂົາໝົດ. ນີ້ພີ່ນ້ອງ ໂອ້ ນີ້ແຫຼະພີ່ນ້ອງ ເຂົາເອີ້ນວ່າຄວາມພໍໃຈ ຄວາມສຸກເນາະ ຢູ່ນຳກັນໄດ້ເນາະ ມີເມຍສອງຄົນກໍຢູ່ນຳກັນໄດ້ ໃຊ້ຊີວິດນຳກັນໄດ້ ບໍ່ຜິດບໍ່ຖຽງກັນ ມີຢູ່ແບບພີ່ແບບນ້ອງເນາະ ຊ່ວຍກັນເຮັດ ຊ່ວຍກັນສ້າງ ຊ່ວຍກັນຫາແບບນີ້ແຫຼະເນາະ. ຄັກໆໆໆ ອ້າຍລາວນີ້ ເອົາ ສຳພາດເບິ່ງເມຍເຈົ້າໜ້ອຍເດີ. ອໍ ສະບາຍດີ. ອາຍຸຈັກປີແລ້ວເມຍເຈົ້ານີ້? ປະມານ 28. 28 ເນາະ. ແມ່ນ. 28 ປີ ປໍ ສະແດງວ່າເອົາຜົວຕັ້ງແຕ່ອາຍຸ 10 ປາຍແມ່ນບໍ່? ປະມານ ບໍ່ແມ່ນເນາະ 28 ກໍປະມານ 20 ປີເນາະ. ເຈົ້າເອົາຜົວເນາະ ໄດ້ລູກຈັກຄົນແລ້ວ? ຫ້າ. ຫ້າຄົນບໍ່? ກັບຜົວນີ້ບໍ່? ແມ່ນ. ສະແດງວ່າເຈົ້າເປັນສາວ ເຈົ້າເອົາລາວເລີຍເນາະ. ຢາກຖາມຄວາມຮູ້ສຶກ ເອົ້າ ເນາະ ມີສອງຄົນ ມີອັນນ້ອງອີກມາ ອັນ ຄັນຊິວ່າແລ້ວກໍມາເຮັດວຽກຊ່ວຍແມ່ນບໍ່? ນອນກໍນອນນຳກັນບໍ່ ສອງອ້າຍນ້ອງ? ບໍ່. ບໍ່ ນອນຄົນລະຫ້ອງ. ແມ່ນ. ນອນຄົນລະຫ້ອງ ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໜຶ່ງເນາະ. ແຕ່ວ່າມາເຮັດວຽກເຮັດນຳກັນ. ເຮັດນຳກັນ. ໄປຫາກິນເດ້ ໄປນຳກັນ. ໄປນຳກັນ. ໂອ້ ຂໍຖາມແດ່ ມື້ແຕ່ງກໍລາວກໍໄປແຕ່ງນຳບໍ່? ໄປ. ມື້ແຕ່ງ ມື້ໄປແຕ່ງເມຍໃຫ້ຜົວນີ້ກໍໄປບໍ່? ໄປເນາະ. ໂອ້ ໃຈເຈົ້າຍົກໂປ້ເລີຍ ໝາກສິບ ປ້າໝາກສິບເລີຍ. ໂອ້ ໄປແຕ່ງເມຍໃຫ້ຜົວພ້ອມເນາະ. ຜົວເວົ້າແນວໃດທຳອິດ ຈັ່ງບອກໃຫ້ເມຍໄປແຕ່ງໃຫ້? ຢາກໄດ້ເມຍສອງຊີ້ຫວາ? ເຈົ້າເປັນແນວໃດ ຄວາມຮູ້ສຶກເຈົ້າ? ເນາະ ຄັກເນາະ. ກໍຢູ່ກັນມາກໍຈັກປີແລ້ວ ຢູ່ກັນມາ? ປະມານ 5 ປີແລ້ວ. 5 ປີແລ້ວເນາະ. ກໍຮັກກໍແພງກັນດີຢູ່ບໍ່? ກໍໂອເຄເນາະ ທຳມະດາເນາະ. ຊ່ວຍກັນເຮັດຊ່ວຍກັນຫາເນາະ ແມ່ນບໍ່? ແມ່ນ. ນີ້ພີ່ນ້ອງເນາະ ຖືວ່າຄວາມຮູ້ສຶກເພິ່ນກໍເປັນພີ່ເປັນນ້ອງກັນເລີຍເນາະ. ເອົາຄວາມໃຈໃຫຍ່ ຄວາມວ່າເພິ່ນນະໃຈດີພີ່ນ້ອງເອີຍ ໃຈພະເວດສັນດອນໄດ໋ນີ້ ເມຍເພິ່ນໄດ໋. ຖືວ່າໃຫ້ຜົວເມຍ ມີເມຍສອງໄດ໋ເນາະ ບໍ່ແມ່ນແຕ່ໃນເພງເນາະ. ຂອງແທ້ກໍມີອັນນີ້ເວີຍ. ນີ້ຂອງແທ້ເລີຍ ເຈີຂອງແທ້ເລີຍພີ່ນ້ອງເອີຍ. ອ້າວ ອັນນີ້ບໍ່ແມ່ນກ້າວລ່ວງ ຫຼືວ່າລະລິລະລວງເນາະ ເຮົາຢາກຮູ້ວ່າເຂົາເຈົ້າໃຊ້ຊີວິດຢູ່ນຳກັນແນວໃດນະ. ຢ່າຟ້າວໄປໄດ້ເຈົ້າໄດ້ ຂ້ອຍຍັງຊິສຳພາດຢູ່ໄດ້. ຢ່າຟ້າວໂຕນໄດ້ເນາະ ຊິສຳພາດເມຍຜູ້ທີສອງເນາະ ເພິ່ນມີເມຍສອງຄົນເດ້. ເນາະ ເອົາ ຂອບໃຈຫຼາຍໆເດີ. ກຳລັງຊິລົງວຽກບໍ່ນີ້ຫາ? ບໍ່ນະ. ຍັງບໍ່? ບໍ່. ໂອ້ ພັກຜ່ອນ ພັກຜ່ອນເລີຍບໍ່ ຫຼືວ່າຕອນແລງໆຄ່ຳໆເຮັດອີກ? ບໍ່ແຫຼະ ພັກ ພັກແລ້ວກໍເມືອ. ໂອ້ ແລ້ວກິນເຂົ້າແລ້ວເມືອ ສະແດງວ່າເຈົ້າມາແຕ່ເຊົ້າ. ແມ່ນ. ມາແຕ່ເຊົ້າແລ້ວເຮັດວຽກແຕ່ເຊົ້າເລີຍ ແລ້ວຂຶ້ນກິນເຂົ້າບາດດຽວ ແລ້ວກໍຈະເມືອເຮືອນເລີຍບັດນີ້ເນາະ. ແມ່ນ. ໂອ້ ແນວນັ້ນເນາະພີ່ນ້ອງເນາະ. ເອົາເບິ່ງໄປຖາມຜູ້ນີ້ ເອົາ ເຈົ້າຊິໄປທາງໃດ? ເອົາ ຖາມໄກໆເລີຍກໍໄດ້ນີ້ ເອົາ ຖາມໄກໆເລີຍກໍໄດ້ ບໍ່ຖາມໃກ້ກໍຖາມໄກໆເອົາ. ອ້າວ ສະບາຍດີ. ສະບາຍດີ. ໂອ້ ຊື່ຫຍັງເຈົ້າ? ນາງລາລາວ. ນາງລາລາວ. ໂອ້ ຢູ່ກະໂຕບ້ານສະວຶເລີຍ. ນີ້ ເອົາກັນຈັກປີແລ້ວເຈົ້າ? 5 ປີ. 5 ປີແລ້ວ. ໂອ້ 5 ປີນີ້ມີລູກນຳກັນແລ້ວບໍ່? ມີແລ້ວຕາຍ. ໂອ້ ມີແລ້ວລະເສຍແລ້ວເນາະ. ຈັກຄົນແລ້ວເສຍນັ້ນ? ສີ່. ໂອ້ ມີລະເສຍ. ແມ່ນເຮັດວຽກໜັກບໍ່ອ້າຍ? ເຮັດວຽກໜັກເນາະ. ບໍ່. ໄປກວດຫາໝໍເບິ່ງເດີ ເປັນຫ່ວງ. ໄປກວດຫາໝໍເບິ່ງ. ໂອ້ ຢູ່ນຳກັນເຮືອນຫຼັງດຽວເລີຍບໍ່? ຫຼັງດຽວກັນເລີຍ. ນີ້ພີ່ນ້ອງເນາະ ຖືວ່າຢູ່ຫຼັງດຽວກັນເນາະ ຢູ່ແບບຄວາມອົບອຸ່ນເລີຍພີ່ນ້ອງເອີຍ. ເປັນຈັ່ງໃດ ອັນເອື້ອຍລາວກໍແພງຢູ່ບໍ່? ແພງເຈົ້າຢູ່ບໍ່? ແພງ ແພງ ແພງເນາະ. ຢູ່ນຳກັນຮັກແພງກັນ. ບໍ່ໄດ້ຮ້າຍ ບໍ່ເຄີຍຜິດ ບໍ່ເຄີຍຖຽງກັນບໍ່? ບໍ່ ບໍ່ໄດ້ຮ້າຍ. ເພິ່ນໄປ ບໍ່ຕົກໃຈບໍ່? ຮູ້ສຶກແນວໃດ ເພິ່ນໄປແຕ່ງອັນເມຍໃຫ້ນະ ໃຫ້ຜົວເພິ່ນນະ? ຮະ? ເອົາເນາະ ພໍດີແລ້ວເຂົາຊ້າໝົດບ້ານເລີຍເນາະ. ນີ້ພີ່ນ້ອງ ພີ່ນ້ອງເອີຍ ແຕ່ງກໍໄປແຕ່ງຢູ່ບ້ານນັ້ນເພິ່ນເອງໂລດໄດ໋ນີ້ ບ້ານຜວນ ແລະ ບ້ານສະວຶ ພີ່ນ້ອງ. ຖືວ່າຄັ້ງແລກທີ່ບ່າວຕຸກໄດ້ເດີນທາງມາ ແລ້ວມາເຈີຜົວໜຶ່ງເມຍສອງເນາະ ຢູ່ນຳກັນ ແລ້ວກໍເຮັດວຽກເຮັດງານນຳກັນ. ໂອ້ ຖືວ່າເຂົາເຈົ້ານີ້ ເມຍ ຕ້ອງຍົກໂປ້ໃຫ້ເມຍຫຼວງເນາະ ທີ່ວ່າໃຈເພິ່ນນີ້ ບູ້ ໃຈພະເວດສັນດອນເນາະ. ໃຈພະເວດສັນດອນແທ້ໆໄດ໋ເນາະ. ແລ້ວກະເມຍຜູ້ທີສອງເພິ່ນນີ້ກະໃຈດີພີ່ນ້ອງເອີຍເນາະ ໃຈດີ. ນີ້ ອັນນີ້ຄືແຮງເຕັກເລີຍ ພະເອກເລີຍ ຂຸນຊ້າງຂຸນແຜນຢູ່ນຳນີ້. ນີ້ ຄົນຮູບຫຼໍ່ຢູ່ນີ້ລະ ຄົນຮູບຫຼໍ່ເນາະ. ໃຜກໍມັກນີ້ເນາະ. ໂອ້ ເຈົ້ານີ້ເນື້ອຫອມເນາະ. ເຈົ້າເຮັດບຸນດ້ວຍອີສັງແຕ່ຊາດກ່ອນ ເຈົ້າກໍໄດ້ເມຍສອງຄົນ. ເນາະ ສະແດງວ່າຖ້າເຈົ້າສອງຄົນກໍແພງຂະໜາດເນາະ ແພງລາວເນາະ. ລາວກໍແພງເທົ່າເຈົ້າຢູ່ບໍ່? ແພງຄືກັນ. ແພງຄືກັນເນາະ. ນີ້ພີ່ນ້ອງ ສຽງພ້ອມກັນເລີຍ ແພງຄືກັນວ່າ. ສະແດງວ່າເຂົາເຈົ້າແພງກັນອີ່ຫຼີເດ້ພີ່ນ້ອງເອີຍ. ຄັນບໍ່ແພງນີ້ບໍ່ເຮັດໄຮ່ເຮັດສວນຜືນບັກໃຫຍ່ໆຄືຈັ່ງຊີ້ດອກເນາະ ບັກກວ້າງໆນີ້ເນາະ. ເບິ່ງລາວພາເມຍເຮົາ ລາວເຮັດນີ້ສອງຄົນນີ້. ໂອ້ ແຕ່ເຊົ້າມາແລ້ວພາກັນມາ ອັນນີ້ບໍ່? ປາໂທ້ ຜູ້ ພີ່ນ້ອງ 4 ເຮັກຕາປາຍນີ້ພີ່ນ້ອງເອີຍ. ຄັນມີເງິນລະປູກກາເຟ ປູກກາເຟນີ້ ໂອ້ຍ ສຸດຍອດເລີຍນີ້ ຕໍ່ໄປນີ້. ຄັນມີເງິນກໍປົດສວນທຸລຽນອີກເນາະ ຫຼືວ່າປູກຢາງພາລາ ອ້າຍເອີຍ ຕໍ່ໄປນັ້ນ. ເປັນດິນຄືຈັ່ງຊີ້ລະລຽບຮ້ອຍເລີຍເນາະ ເຮົາບໍ່ຕ້ອງຖາງຫຼາຍເທື່ອ ຖາງບາດດຽວ. ປີນີ້ປູກເຂົ້າ ປີໜ້າປູກກາຟອກກາເຟໄປນັ້ນນະ. ຖືວ່າໄດ້ກິນຕະຫຼອດປີເລີຍ ໄດ້ເກັບຂາຍຕະຫຼອດເລີຍເນາະ. ເຮັດຄືເຂດແຖວເຊໂປນນັ້ນເດ້ ມີເງິນ ເນາະ. ຄ່ອຍຫາໄປເຮີ້ຍ ປູກມັນຕອກມັນຕົ້ນໄດ້ແລ້ວກະເອົາເງິນນັ້ນໄປຫາຊື້ກາຟອກກາເຟ ເບ້ຍກາເຟມາ. ເບ້ຍມັນຈັກເທົ່າໃດ 6000 ບໍ່ນີ້? ປະມານນັ້ນແຫຼະ ບໍ່ເກີນນັ້ນແຫຼະ ຄັນເອົາໄປຊື້ນະ. ເພາະວ່າເຂົາເຈົ້າຊິເລີ່ມປູກແລ້ວເດ້ ເລີ່ມທົດລອງແລ້ວຢູ່ເມືອງນອງ ເຂົາກະຕຸ້ນກຳລັງເລີ່ມທົດລອງເນາະ. ຕໍ່ໄປບາງທີເຂົາເຈົ້າເອົາເບ້ຍມາກ້າຢູ່ພີ້ເລີຍເນາະ ປູກວິກໜຶ່ງນີ້ລະ ປູກຢາງໂບງໜຶ່ງ ໂອ້ຍ ເສຍດິນ. ເພາະວ່າ 5-6 ປີ 7-8 ປີຈຶ່ງໄດ້ຕັດເທື່ອໜຶ່ງແມ່ນບໍ່? ແມ່ນ. ຕັດແລ້ວລະກໍເສຍດິນ ຈັ່ງໃດກໍຖ້າມັນປົງ. ອັນນີ້ນີ້ເຫັນຄືຢາງໂບງນີ້ ຈັກປີຈັ່ງຊິໄດ້ນີ້ 6-7 ປີພຸ້ນລະນີ້ເນາະ. ໂອ້ ດົນ ແລ້ວ ນີ້ມັນດົນນີ້ໄດ໋ພີ່ນ້ອງເອີຍ. ເອົາ ນີ້ແຫຼະຄືຄວາມສາມັກຄີພີ່ນ້ອງເອີຍ ໄດ້ມາຮອດຈອດເຖິງເນາະ ໄດ້ມາກໍວ່າຊິຫວັງວ່າຊິມາສຳພາດຊາວບ້ານເພິ່ນເນາະ ກໍຊາວບ້ານອີ່ຫຼີພີ່ນ້ອງເອີຍ. ແຕ່ວ່າພິເສດກໍຄືໄດ້ມາເຈີໄອ້ໜຸ່ມສະເໜ່ແຮງ. ນີ້ລາວເຮັດບຸນ ໂອ້ ເຮັດບຸນຖືວ່າບໍ່ທຳມະດາລະ ແຕ່ຊາດກ່ອນເນາະ ຊາດນີ້ອັນ ເພິ່ນເລີຍເປັນ ຊາດກ່ອນເປັນພະເວດເນາະ ຊາດນີ້ເພິ່ນເປັນພະເອກເນາະ ເພິ່ນທານທຸກສິ່ງທານທຸກຢ່າງ. ປີນີ້ມາແລ້ວ ບຸນກໍເລີຍຕອບສະໜອງເພິ່ນເນາະ ໄດ້ເມຍສອງຄົນປີນີ້ ມາຢູ່ນຳກັນຊ່ວຍກັນ. ເອົ້າ ຂອບໃຈຫຼາຍໆເດີ. ຂ້ອຍຊິໄດ້ເດີນທາງພຸ້ນແຫຼະ ເຂົ້າບ້ານຖ້າເຈົ້າຊິໄປຕະຫຼິງຕໍ່ອີກເນາະ ໃຫ້ຖ້າເຈົ້າເຮັດວຽກເຮັດງານ. ບໍ່ແມ່ນກິນເຂົ້າບໍ່ ຫຼືວ່າຍັງບໍ່ທັນກິນນີ້ ຖ້າເຈົ້ານີ້? ຍັງບໍ່ທັນກິນ. ໂອ້ ຂ້ອຍມາຊື່ໆ ແລ້ວຢຸດມາເລີຍ. ອ້າວ ແນວນັ້ນບໍ່? ຕ້ອງຂໍໂທດຫຼາຍໆເດີຊັ້ນນະ. ເອົາ ກິນໆ ພາກັນກິນ ກິນໆ ເອົາກິນໄດ້ໄໝ? ຂ້ອຍຊິນັ່ງຖ້າອີກ. ບໍ່ກ້າອີກບໍ່? ບໍ່. ບໍ່ກ້າກິນເດ້ພີ່ນ້ອງ. ນີ້ຜັກພີ່ນ້ອງ ມະເຂືອ ກຳລັງຊິພາກັນລົງມື. ເອົາ ຂອບໃຈຫຼາຍໆເດີ. ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ຍ ມາລົບກວນເພິ່ນກຳລັງຊິກິນເຂົ້າພີ່ນ້ອງເອີຍ ກຳລັງຊິກິນເຂົ້າ. ພັດເຮົາພັດ ເພິ່ນກຳລັງຂຶ້ນແຕ່ໄຮ່ແຕ່ສວນໄດ໋ນີ້ໄດ໋ ເຮົາພັດມາສຳພາດ ຊະເຮົາບໍ່ຮູ້ເດ້. ອ້າວ ຕ້ອງຂໍໂທດຂໍອະໄພຫຼາຍໆ ເຫັນກັນມື້ໜ້າກໍຈື່ໜ້າຈຳຕາເລີຍເດີ. ນີ້ໆ ອັນນີ້ລະລູກເຈົ້າແມ່ນບໍ່? ໂອ້ ນີ້ພີ່ນ້ອງກຳລັງນອນຢູ່ພີ່ນ້ອງ. ໂອ້ ນີ້ກຳລັງນອນຢູ່ທາງດ້ານລຸ່ມເນາະ. ອັນນີ້ເພິ່ນດັງໄຟນີ້ ດັງໄຟຮຽບຮ້ອຍນີ້ເນາະ ແລ້ວກໍຕົ້ມຜັກນີ້. ໂອ້ ອັນນີ້ຄ່ອຍໂດຍ ເອົ້າ. ຄວັດເລີຍ ຄວັດ ເທີຖ່າຍແລ້ວຄ່ອຍຖ່າຍກ່ອນເອົາ. ອັນນີ້ລະແມ່ນຫຸງເອົາເນາະ ຫຸງໃສ່ນ້ຳ ຕົ້ມໃສ່ນ້ຳ. ຕົ້ມໃສ່ນ້ຳ. ຢູ່ໃນຕິບນະບໍ່ມີບໍ່? ບໍ່ມີ ໝົດແລ້ວ. ໂອ້ ໝົດແລ້ວ. ໂອ້ ແຍະແລ້ວເນາະ. ໂດຍ ໂອ້ ບໍ່ຕິແລ້ວເນາະ ມີຄວາມສຸກເນາະ ເຫັນພ້ອມໜ້າພ້ອມຕາເນາະ. ແລ້ວກິນເຂົ້າຫຼາຍບັດນີ້ ມີຄວາມສຸກ. ທີ່ຈິງເພິ່ນເມື່ອຍພີ່ນ້ອງ ເຮັດໄຮ່ເຮັດສວນຫຼາຍເນາະ ກໍເລີຍກິນເຂົ້າຫຼາຍ. ໝາກຕ້ອງນີ້ເອົາມາແຕ່ບ້ານບໍ່? ແມ່ນ. ນີ້ພີ່ນ້ອງ ອັນນີ້ໝາກຕ້ອງ ເອົາມາແຕ່ບ້ານເລີຍ ເອົາມາກິນສົ້ມ. ນ້ຳນີ້ເອົາມາແຕ່ບ້ານຄືກັນແມ່ນບໍ່? ແມ່ນ. ທຸກສິ່ງທຸກຢ່າງຄືເອົາມາຈາກບ້ານໝົດ. ນີ້ເຂົ້າເພິ່ນກໍເອົາຕັກມາແຕ່ເຮືອນ ແລ້ວກໍເອົາມາຫຸງຢູ່ພີ້ເນາະ. ເອົ້າ ຂອບໃຈຫຼາຍໆເດີ ບັດນີ້ເດີ ເມືອອີ່ຫຼີ ເມືອແທ້ໆລະບັດນີ້ ໃຫ້ແຕ່ເຈົ້າກິນເຂົ້າຊະ. ເພິ່ນກິນເຂົ້າແລ້ວເພິ່ນກໍຊິເມືອພີ່ນ້ອງເອີຍ. ນີ້ ອັນນີ້ຄືເຂົ້າ ເຂົ້າທີ່ເພິ່ນມາປູກນີ້ ນີ້ພີ່ນ້ອງ. ອັນນີ້ຄືເຂົ້າໄຮ່ເດ້ ເຂົ້າໄຮ່. ນາຍເປົາ ຂໍອະນຸຍາດເບິ່ງເດີ. ນີ້ ນີ້ຄືເຂົ້າໄຮ່ຄືກັນເນາະ. ທາງເຈົ້ານີ້ ຈັບເຂົ້ານີ້ໄດ້ບໍ່? ຈັບນີ້ ໄດ້ ໄດ້ເນາະ. ໂອ້ ມັນຊິມີທາງຕາໂອ້ຍ ຕາໂອ້ຍນີ້ບໍ່ໄດ້ ຈັບເຂົ້າປູກເຂົາເຈົ້າບໍ່ໄດ້ ເຂົາເຈົ້າວ່າຢ້ານມັນບໍ່ເປັນມັນຫຍັງ. ເອົ້າ ຂອບໃຈຫຼາຍໆເດີ ຢູ່ດີມີແຮງ. ກັບກ່ອນບັດນີ້ ໄປພີ່ນ້ອງເອີຍ. ຖືວ່າມາກໍຖືວ່າໄດ້ຄວາມຮູ້ຫຼາຍຢ່າງເນາະ ລວມເຖິງວິຖີຊີວິດການເປັນຢູ່ຂອງຊາວບ້ານໃນຊ່ວງລະດູການນີ້ ກໍຄືລະດູການເຮັດໄຮ່ເຮັດນາເນາະ ບໍ່ວ່າຈະເປັນການປູກເຂົ້າເນາະ ຫຼືວ່າການປູກມັນຕົ້ນ ປູກໄມ້ ພືດພັນທັນຍາຫານຕ່າງໆ ຕາມລະດູການຂອງເພິ່ນນັ້ນ. ແລະເຮົາກໍໄດ້ມາພົບກັບຄອບຄົວອີກຄອບຄົວໜຶ່ງ ກໍຄືຄອບຄົວຂອງອ້າຍພີ່ເພິ່ນນີ້ ທີ່ເຮົາກຳລັງເຫັນເພິ່ນກຳລັງຂຶ້ນຈາກໄຮ່ຈາກສວນ ແລ້ວກໍກຳລັງຊິພາກັນກິນເຂົ້າເນາະ ກິນເຂົ້າກິນນ້ຳ. ພໍດີບ່າວຕຸກບໍ່ຮູ້ ກໍເລີຍເຂົ້າໄປສຳພາດ ໄປສຳພາດກໍຖືວ່າເຈີຂ່າວດີພີ່ນ້ອງເນາະ. ອ້າຍພີ່ເພິ່ນຄິດວ່າສອງຄົນນັ້ນເປັນພີ່ນ້ອງກັນເນາະ ຄິດວ່າເມຍເພິ່ນຜູ້ໜຶ່ງ ແຕ່ທີ່ຈິງແລ້ວບໍ່ແມ່ນພີ່ນ້ອງ. ເມຍເພິ່ນໝົດສອງຄົນ ອ້າຍຜູ້ນັ້ນເພິ່ນມີເມຍສອງຄົນ ຢູ່ນຳກັນ ຖືວ່າ ໂອ້ ບໍ່ທຳມະດາພີ່ນ້ອງເອີຍ ວິເສດວິໂສ ຖືວ່າເພິ່ນນີ້ມີສະເໜ່ບໍ່ທຳມະດາໄດ໋ພີ່ນ້ອງເອີຍ. ເອົ້າ ບໍ່ມີຫຍັງຫຼາຍທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ ບ່າວຕຸກກໍຊິໄດ້ເດີນທາງຕໍ່ໄປທາງບ້ານ ຜ່ານບ້ານສະວຶ ແລ້ວກໍຊິຂຶ້ນບ້ານຕະລິງພຸ້ນແຫຼະ. ຈຸດໝາຍປາຍທາງຂອງເຮົາມື້ນີ້ແມ່ນບ້ານຕະລິງພີ່ນ້ອງເນາະ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງບ່າວຕຸກ ແລະກະຫຼານຊາຍໂກທ່ານຜູ້ຊົມ. ສຳລັບຄລິບວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.